ເດີນທາງອອກໄປຊ້ອມດົນຕີກັບທີມງານວົງແອວໂຊນຂອງເຮົາເນາະ. ຕອນນີ້ສົ່ງເຂົ້າມາກຸ່ມເມື່ອກີ້ນີ້ກະແມ່ນທີມງານແບັກອັບຂອງເຮົາ ເພິ່ນຢູ່ຫັ້ນຄົບລະ ເພິ່ນຊ້ອມທ່າລະ ແຕ່ຍັງແຕ່ນັກຮ້ອງຍັງບໍ່ຮອດເທື່ອ. ລິງຂີ່ລົດກາຍໜ້າໂຮງຮຽນຂອງລູກສາວ ຖ່າຍໃຫ້ລູກສາວເບິ່ງວ່າອີ່ພໍ່ໄປຊ້ອມແລ້ວ. ເພິ່ນກະຢາກມາເບິ່ງພໍ່ເພິ່ນຊ້ອມຢູ່ ແຕ່ວ່າເພິ່ນຄາຮຽນ. ຂົວໂຕນີ້ແຫຼະເນາະ ທີ່ລິງມາຖ່າຍທຳເພງແຟນເຂົາເຮົາມັກກັບລີລີ ເຊິ່ງຕອນນັ້ນຫັ້ນກໍຈະບໍ່ມີບ້ານຄົນເຮືອນຄົນຫຼາຍພໍປານໃດ ແຕ່ວ່າມາຮອດປີນີ້ເນາະ ຜ່ານມາ 19 ກວ່າປີ ກໍມີການປ່ຽນແປງເນາະ. ສັງເກດເນາະ ໂຕກ້ຳຊາຍນີ້ ໂຕກ້ຳຊາຍນີ້ກໍຈະເປັນບ່ອນທີ່ລິງຖ່າຍເນາະ ຖ່າຍນຳກັນສາມເທກຈົບເລີຍເນາະ. ຄັນຖ້າເປັນຍຸກໃໝ່ນີ້ເຂົາຖ່າຍກັນຫຼາຍເທກ ເພາະວ່າຕອນນັ້ນມັນໃຊ້ລະບົບກາແຊັດ ເປັນວິດີໂອນີ້ຕ້ອງຖ່າຍເປັນກາແຊັດເນາະ ບໍ່ແມ່ນເປັນອັນລະບົບໃຊ້ຄວາມຈຳ. ໂຕນີ້ກໍຜ່ານເຮືອນນ້ອງຊາຍເນາະ ຮ້ານສັກອາໄຫຼ່. ອັນນີ້ກໍເປັນນ້ອງຊາຍຫຼ້າຂອງລິງເອງ. ກໍມາຮອດແລ້ວ ຕອນນີ້ມີນ້ຳຫວານກັບນ້ຳດື່ມ ດຽວໄປຕ້ອນທີມງານຢູ່ຫ້ອງອັດຂອງເຮົາ. ມາຄົນດຽວກໍອີລຸງຕຸງນັງໜ້ອຍໜຶ່ງເນາະ. ນີ້ເປັນທາງເຂົ້າ. ເຢ ດຽວເຮົາເຈີທີມງານຂອງເຮົາແລ້ວເດ້ ທີມງານເຮົາ ເພິ່ນມາກ່ອນ ລິງມາເລດ. ຊ້ຳແດ່ ຮ້ອນຫຼາຍ. ເອົາ ໄອ້ລິງມານຳໃຜ? ຄົນດຽວ. ເຈົ້າໄປນອກພຸ້ນຫວາ? ເຈີລະ. ແມ່ນລະ ເຈີລະ ເຮົາເຈີລະ ນີ້ທີມງານຂອງເຮົາຍັງ ເອີຍ ນ້ຳກິນຢູ່ນີ້ລະ. ເຖິງແລ້ວ ເຖິງແລ້ວ. ກອງເພິ່ນບໍ່ມີນ້ຳໃຫ້ກິນ. ກອງ ຫວັດດີ ຫວັດດີ ແນະນຳຕົວເອງດ້ວຍ ແນະນຳຕົວເອງດ້ວຍ. ສະບາຍດີ ແອເດີ ມືກອງແບັກອັບແອວໂຊນ. ອັນນີ້ຄົນເກັບສາຍໄຟ. ຊື່ພົບເດີ ຊື່ພົບເດີ. ເຈົ້າຂອງ ສະຕູດິໂອ ເຈົ້າຂອງສະຕູດິໂອ ແລ້ວກໍຫ້ອງຊ້ອມ ມີທຸກຢ່າງເນາະ ເປັນບ່ອນຜະລິດເພງພ້ອມ. ແຕ່ບໍ່ມີແຕ່ເມຍນ້ອຍເດີ. ແນະນຳດ້ວຍ ແນະນຳດ້ວຍ. ເຮົາແຕ່ງເດີ. ມືຫຍັງ ມືຫຍັງ ເນຍ? ມືເບສ ມືເບສ. ນຶກວ່າແມ່ນມືໄວ ບໍ່ແມ່ນ. ຄອນເຊັບ ຄອນເຊັບ ພວກຄອນເຊັບແນວໂຊນເລີຍ. ເຮີ້ຍ ບາງຄົນມາສວຍນີ້ ມາສວຍໄດ໋ ບໍ່ແມ່ນມາຊ້າ ມາສວຍໄດ໋. ຂໍໂທດ ຂໍອະໄພ. ມາຊ້າແລ້ວສວຍເລີຍ. ມາສວຍໄດ້ສວຍເບົາ ຂໍໂທດຫຼາຍໆທຸກຄົນ. ວາສະໜາເປັນຄົນດຳ ດີໃຈທີ່ມີເມຍຄົນດຳ ພໍ່ເຖົ້າກໍດຳ ແມ່ເຖົ້າກໍດຳ. ໄປສາກົນ ສຳພັນ ເອົາສາ ເອົາໄວ້ກ່ອນນີ້ ສາກົນ ໄວ້ກ່ອນເອງເນາະ. ແມ່ນ ສາກົນ ສາກົນ ໄວ້ກ່ອນເອງ. ສຳລັບການຊ້ອມມື້ນີ້ກະເປັນອາທິດທີສອງທີ່ເຮົາມາຊ້ອມເນາະ ກະ ແມ່ນ ຖືວ່າມ່ວນຊື່ນ ກໍຕິດຕາມຕອນຕໍ່ໄປວ່າພວກເຮົາຈະຊ້ອມກັນອີກມື້ໃດ ພວກເຮົາຈະຖ່າຍມາໃຫ້ເບິ່ງເປັນໄລຍະໆ. ເຈົ້າ ເນາະ ຄອຍຕິດຕາມເດີ. ນ້ອງລິລີກໍຈົນສຽງແຫບ. ແມ່ນ. ນີ້ກໍທັງເຕັ້ນທັງຮ້ອງເນາະ ເພາະວ່າ ເຈົ້າ ເພື່ອຄວາມສຸກຂອງ FC ທີ່ຈະໄດ້ເຈີເຮົາອີກຄັ້ງໜຶ່ງ 19 ກວ່າປີ ເຮົາຈະໄດ້ມາເຈີກັນ. ຕຽມຕິດຕາມພວກເຮົາແດ່ເດີ ໄປເຈີກັນເນາະ. ເຈີກັນ. ບາຍບາຍ ບາຍບາຍ ເຈີກັນຄລິບໜ້າ.